ກໍຄັນບໍ່ມີເພິ່ນນີ້ກໍຄືລູກຫຼານກໍຄືຊິບໍ່ໄດ້ມາເຕົ້າມາໂຮມມາເຮັດແບບຊີ້ດອກເນາະພໍ່ເນາະ. ນີ້ລະຈັ່ງວ່າໃຫ້ຄວາມສຳຄັນການເປັນຫຼັກ ຈັ່ງເຫັນແບບຊີ້ຈັ່ງຮູ້ວ່າຄວາມຄິດຂອງພໍ່ເປັນແບບໃດນະ ວ່າຄັນພໍ່ບໍ່ເປັນຫຼັກໃຫ້ລູກຫຼານກໍຄືຊິບໍ່ໄດ້ມາເຕົ້າໂຮມກັນ ມາເຈີກັນ ຍາກແຫຼະ ຍາກ. ແມ່ນແຫຼະ ເພາະວ່າທຸກສິ່ງທຸກຢ່າງຄືເຄີຍເວົ້າມາ ມີກົກມີຫຼັກ ເປັນຈຸດເຕົ້າລວມຈິດໃຈຂອງລູກເຕົ້າລູກຫຼານ. ບໍ່ເປັນວຽກຫຍັງກະຖືວ່າຍັງຢູ່ເປັນຫຼັກໃຫ້ລູກໃຫ້ຫຼານແຫຼະ ຖືວ່າເປັນຈຸດໜຶ່ງທີ່ເປັນບ່ອນເຕົ້າໂຮມ. ແມ່ນ. ຄວາມສາມັກຄີ ຄັນວ່າແນວໜຶ່ງກະໄດ້ລູກຫຼານ ລູກຫຼານ. ສະບາຍດີເນາະທ່ານຜູ້ຊົມ ພົບກັບບ່າວເຕັກຄຳນາກາຍ. ມື້ນີ້ບ່າວເຕັກຄຳກະມາຊ່ອຍງານກະກຽມຈະມັດແຂນງານດອງຂອງພໍ່ເຖົ້າເນາະ ເຊິ່ງວ່າເພິ່ນ ຕອນນີ້ເພິ່ນກໍອາຍຸ 70 ປີແລ້ວແຫຼະເນາະພີ່ນ້ອງເນາະ. ແຕ່ວ່າເປັນຫຍັງເພິ່ນຈັ່ງເລືອກສ້າງຄອບຄົວໃນຕອນແກ່ ເນື່ອງຈາກວ່າລູກເຕົ້າກະໄປສ້າງຄອບສ້າງຄົວ ແລ້ວກະຢູ່ຄົນລະທິດຄົນລະທາງ. ສະນັ້ນແລ້ວເພິ່ນກະເລືອກທີ່ຈະຢູ່ເຮືອນກົກເຮືອນເຄົ້າທີ່ຕົວເອງໄດ້ສ້າງມາ ຈຶ່ງໄດ້ຕັດສິນໃຈຄອບລູກຄອບຫຼານ ຄອບອ້າຍຄອບນ້ອງ ທີ່ຈະແຕ່ງງານໃໝ່ອີກຄັ້ງໜຶ່ງໃນໄວ 70 ປີໃນຄັ້ງນີ້. ທັງລູກທັງຫຼານກະເຫັນດີເຫັນພ້ອມ ພໍໄດ້ມີຜູ້ປາກຜູ້ເວົ້າ ໄດ້ມີຜູ້ໂອ້ຜູ້ລົມໃນຍາມເຖົ້າແກ່ຊະລາ. ອັນນີ້ກະສະແດງຄວາມດີໃຈກັບພໍ່ເຖົ້ານຳເນາະ. ສຳລັບທຸກຄົນທີ່ມີຄວາມຄິດເຫັນແຕກຕ່າງຈັ່ງໃດກະຝາກຄອມເມັນໃຕ້ຄລິບໄດ້ເລີຍ. ສຳລັບການມາຊ່ອຍ ຫຼື ມາຈັດງານດອງໃຫ້ກັບພໍ່ເຖົ້າໃນຄັ້ງນີ້ ກໍຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບຄອບຄົວບ່າວເຕັກຄຳນາກາຍໄດ້ເລີຍ. ຄືຮັກເຮົາສອງຄົນ ຜ່ານກີ່ແດດຝົນ ກີ່ໜາວບົນທາງສ້າງຝັນ ກອດກັນຮ້ອງໄຫ້ ຫຼາຍຄາວຍັງສູ້ກັດຟັນ. ຄືນນີ້ເພິ່ນນອນເດິກ ບໍ່ຕື່ນບໍ່? ຮະ? ບໍ່ຕື່ນບໍ່? ຍັງບໍ່ຕື່ນບໍ່? ຫຶ? ຄົນຫຼໍ່ນີ້ຍັງບໍ່ຕື່ນຢູ່. ໃຫ້ເພິ່ນນອນກ່ອນພີ່ນ້ອງ. ໃນຕອນເຊົ້າວັນໃໝ່ພີ່ນ້ອງ ມື້ນີ້ກະເປັນວັນທີ 29 ເດືອນ 3 ປີ 2026 ເນາະ. ຫຼັງຈາກທີ່ມື້ວານນີ້ ບ່າວເຕັກຄຳໄດ້ໄປເອົາໂຕະເອົາເຕັນມາກາງເປັນທີ່ຮຽບຮ້ອຍນະພີ່ນ້ອງເນາະ. ກະທັກທາຍສະບາຍດີກັນອີກຄັ້ງໜຶ່ງ. ມື້ນີ້ກະຕຽມນີ້ແຫຼະພີ່ນ້ອງ ຈະເຮັດມັດແຂນໃຫ້ກັບພໍ່ເຖົ້າເນາະ. ອັນໜຶ່ງກະຈະເຮັດມັດແຂນປີໃໝ່ ເພື່ອສຸມມາ ແລະກະເພື່ອເຮັດສູ່ຂວັນໃຫ້ກັບພໍ່ເຖົ້າ ເພາະວ່າກະຍັງເຫຼືອແຕ່ຜູ້ດຽວນີ້ເນາະພີ່ນ້ອງ ທີ່ພວກເຮົາຫຼົງເຫຼືອໄວ້ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ກະແຕ່ລະປີຮອດຍາມສົງການ ພວກເຮົາກະໂຮມຈິດໂຮມໃຈກັນ ອ້າຍນ້ອງມາຈັດງານໃຫ້ກັບເພິ່ນ ເພື່ອໃຫ້ເພິ່ນໄດ້ມີກຳລັງໃຈໃນການໃຊ້ຊີວິດອັນທີ່ເຫຼືອ ເຖິງວ່າຈະໜ້ອຍຫຼືຫຼາຍເຮົາບໍ່ຮູ້ເນາະ ເຮົາກະເຮັດໃຫ້ເພິ່ນ. ແລ້ວກະອີກເລື່ອງໜຶ່ງກະເປັນງານສິລິມົງຄຸນຂອງເພິ່ນ ກະຄືເອົາແມ່ເຖົ້າໃໝ່ພີ່ນ້ອງເນາະ. ພໍດີເພິ່ນກະມີແມ່ເຖົ້າໃໝ່ມາຢູ່ນຳເຮົາ ລູກຫຼານກະເລີຍຕ້ອນຮັບຂັບສູ່ ເພາະວ່າເພິ່ນຈຶ່ງໄດ້ມີຄູ່ມີຄີງຢູ່ຮ່ວມເຖົ້າຮ່ວມແກ່ ເຖິງຈະເຖົ້າຈະແກ່ສ່ຳໃດກະ ມັນກະຕ້ອງໄດ້ມີຜູ້ດູແລຍາມບັ້ນປາຍຊີວິດເນາະ. ເຖິງກະແມ່ນຢູ່ວ່າ ຄືຫຼາຍຄົນວ່າ ຄືບໍ່ຢູ່ກັບລູກກັບຫຼານ ລູກຫຼານກະມີຄອບຄົວຂອງໃຜຂອງລາວ ແລ້ວກະມີພາລະກິດຂອງແຕ່ລະຄົນ ກະຊິບໍ່ຄືຄູ່ຫົວຜົວເມຍເນາະ ທີ່ຈະດູແລກັນໄດ້ດີກວ່າ. ດຽວເຮົາໄປເບິ່ງ ການເຮັດວຽກເຮັດງານເພື່ອກະກຽມຕ້ອນຮັບແຂກໃນມື້ນີ້ເນາະ. ຈະເຮັດມັດແຂນໃນຕອນຊ່ວງປະມານ 10 ໂມງ ເຮົາມາຕິດຕາມ. ເປັນໄດ້ແລ້ວລະ ຄົວໝູເນາະ ຮຽບຮ້ອຍ. ຄັນບໍ່ມີຜູ້ເສື້ອແດງໆຫັ້ນ ໝູກໍຄືຍັງເປັນໂຕຢູ່ຄືເກົ່າລະ. ນີ້ ອັນນີ້ຄືການກະກຽມງານເນາະ ກະໝໍ້ໜຶ້ງເຂົ້າແບບໃໝ່ນີ້ເນາະ ເປັນແບບນີ້ລະບາດນີ້ ບໍ່ຕ້ອງໃຊ້ແບບອັນຫວດໄມ້ຄືແຕ່ກ່ອນລະ. ອັນນີ້ມັນຊິໄດ້ຫຼາຍກວ່າເດ້. ແບບຊິຄືມັນໄດ້ຫຼາຍກວ່າເນາະ. ມັນຕາແລ້ວນີ້ກັນ ຫາໜ່ວຍໜຶ່ງມາໄວ້ນະ 500,000 ປາຍ ກໍເອົາຕົວໜ່ວຍຊ່ຳນີ້ລະ ກໍບໍ່ໄດ້ເອົາໜ່ວຍໃຫຍ່. ມັນເທົ່າໃດລະກໍອັນໃນຫາໜ່ວຍຊ່ຳນີ້? 500,000 ປາຍກໍໜ່ວຍຊ່ຳນີ້. ເອົາ ອັນນີ້ສະບາຍດີບ່າວສຸກ ເຮັດດອງບ່າວສຸກແມ່ນບໍ່ນີ້? ຍັງບໍ່? ໂອ້ຍ ກໍດຽວຕຽມດອງບ່າວສຸກແລ້ວຊະດອກ. ເນື້ອຄູ່ຍັງບໍ່ເກີດ. ໂອ້ຍ ຈັກປານໃດ ພາໄປລົມສາວທົ່ວປະເທດ ຍັງບໍ່ທັນໄດ້ ຍັງບໍ່ມີແນວໃດ. ນີ້ ມາຖາມທາງລຸງເຮົາພີ້. ເຈົ້າພັດຢູ່ແຕ່ບ່ອນເດິກບ່ອນໄກ ບໍ່ຄືວ່າມາໄດ້ເມຍຢູ່ພີ້ຊັ້ນເນາະ. ສາຍແໜ້ນເນາະ ສາຍແໜ້ນເນາະລຸງເນາະ. ແມ່ນ ຢູ່ແຕ່ໄຊຍະພຸ້ນເນາະ ວຽງຈັນບໍ? ໄຊຍະ ຢູ່ໄຊຍະ. ວ່າເຮັດແນວໃດຈັ່ງມາໄດ້ເມຍຢູ່ພີ້? ສາຍແໜ້ນເນາະ ແນວສາຍແໜ້ນມັນກ້ອມກ່ຽວມາເນາະລຸງເນາະ. ເຮົາບໍ່ ຂໍອະນຸຍາດນະ ເຮົາຍັງບໍ່ຈື່ຊື່ເຈົ້າຊ້ຳ. ຊື່ແນວໃດເກາະ? ລຸງຫຍັງເກາະ? ຈັນເພັງ ລຸງຈັນເພັງ. ເອົາຈື່ແລ້ວເດີບາດນີ້ພີ່ນ້ອງ ລຸງຈັນເພັງ. ທີ່ຈິງເອົາມາດອງເພິ່ນແລ້ວ ແຕ່ວ່າບໍ່ຈື່ດຽວ ເຮົານີ້ແຫຼະບໍ່ຈື່ເພິ່ນນະ ລຸງຈັນເພັງ. ຕີນດຳມຶງ. ອັນນີ້ຂໍແນະນຳກ່ອນເນາະພີ່ນ້ອງ. ອັນນີ້ລະແມ່ນອັນບ່າວໃໝ່ ເປັນນ້ອງຊາຍຂອງເມຍບ່າວຕຽງ ແລ້ວກະບ່າວສຸກນີ້ທຸກຄົນຄຸ້ນເຄີຍຢູ່ແລ້ວ. ອັນນັ້ນນະບ່າວຫຼ້າ ເປັນນ້ອງຊາຍຫຼ້າເນາະ ນ້ອງຊາຍຫຼ້າ. ດຽວຊິເອົາອອກກ້ອງດຸໆໃຫ້ຄົນໄດ້ຈື່. ໂສດຄືກັນ ອັນນີ້ກໍໄດ້ ໂສດເໝິດສອງ ຍັງແຕ່ສອງອ້າຍບ່າວນີ້ແຫຼະທີ່ຍັງໂສດ. ມື້ນີ້ກະກະກຽມ ມັນກະມີຫຼາຍຮີດຫຼາຍຄອງໃນມື້ນີ້ເນາະ ກະມີຮີດຄອງພິເສດອີກ ດຽວເຮົາຊິໃຫ້ເຈົ້າໂຕເພິ່ນເວົ້າປັນຟັງ. ແຕ່ວ່າຫຼັກໆແລ້ວກະລູກຫຼານນີ້ກະມາເຮັດມັດແຂນປີໃໝ່ໃຫ້ກັບເພິ່ນ. ຕອນຢູ່ວັດບໍ່ໄດ້ອັນເຜົາຕິແນວນີ້. ບວດ 10 ພັນສາເດ້ພີ່ນ້ອງນີ້ ບວດ 10 ພັນສາ ແຕ່ກໍຍັງສິກ. ເຈີແມ່ອອກລົງໄປອັນຈັງຫັນບາດດຽວໜຶ່ງ ສິກເລີຍ. ຕະບະແຕກ ຕະບະແຕກ ຂະຍິບຕາຊື່ໆ. ນີ້ກໍເປັນຮີດຄອງປະເພນີຂອງພວກເຮົາພີ່ນ້ອງ. ຄັນວ່າບໍ່ໄດ້ເຮັດຂວັນໃຫ້ຜູ້ເຖົ້າຜູ້ແກ່ ບໍ່ມີຜູ້ເຖົ້າຜູ້ແກ່ ແລ້ວກໍຈະບໍ່ມີສູນລວມຈິດໃຈຂອງລູກຫຼານແບບນີ້ນະ. ອັນນີ້ກໍຍັງມີພໍ່ເຖົ້າທີ່ຍັງເປັນເສົາຫຼັກໃຫ້ກັບອ້າຍນ້ອງຄອບຄົວເນາະ ຈຶ່ງເຮັດໃຫ້ອ້າຍນ້ອງຂອງພວກເຮົາໄດ້ມາເຕົ້າມາໂຮມກັນຈັ່ງຊີ້. ຄັນບໍ່ມີເພິ່ນກໍຊິບໍ່ມີການໄດ້ເຕົ້າໂຮມ ລະຍາກລະພີ່ນ້ອງ. ເພື່ອຊິຫາເວລາມາໃສ່ກັນ ກໍມີແຕ່ຊ່ວງສົງການນີ້ຢ່າງດຽວ. ເມື່ອກີ້ນີ້ນະ ເຮັດອີກຮູບແບບເມື່ອກີ້ນີ້ນະ. ແມ່ເຖົ້າເດ້ ແມ່ເຖົ້າເດ້ ພີ່ນ້ອງ ແມ່ເຖົ້າເບິດເລີຍ. ເບິ່ງອ້າຍນ້ອງປ້ອງປາຍນີ້ ໂອ້ຍ. ຄວາມສາມັກຄີອ້າຍນ້ອງເຮົາ ຄັນບໍ່ມີງານແບບຊີ້ກະ ຖືວ່າອ້າຍນ້ອງກໍບໍ່ໄດ້ມາເຕົ້າມາໂຮມກັນເດ້ເນາະພີ່ນ້ອງ. ນີ້ກະ ອັນນີ້ແຫຼະພີ່ນ້ອງເອີຍ ເປັນຈຸດສູນລວມນະ ຂອງຈິດໃຈລູກຫຼານເນາະ. ຄັນວ່າຍັງ ຄັນບໍ່ມີເພິ່ນນີ້ກໍຄືລູກຫຼານກໍຄືຊິບໍ່ໄດ້ມາເຕົ້າມາໂຮມມາເຮັດ ແບບຊີ້ດອກເນາະພໍ່ເນາະ. ນີ້ລະຈັ່ງວ່າໃຫ້ຄວາມສຳຄັນການເປັນຫຼັກ ຈັ່ງເຫັນແບບຊີ້ຈັ່ງຮູ້ວ່າຄວາມຄິດຂອງພໍ່ເປັນແບບໃດນະ ວ່າຄັນພໍ່ບໍ່ເປັນຫຼັກໃຫ້ລູກຫຼານ ກໍຄືຊິບໍ່ໄດ້ມາເຕົ້າໂຮມກັນ ມາເຈີກັນ ຍາກແຫຼະ ຍາກ. ແມ່ນແຫຼະ ເພາະວ່າທຸກສິ່ງທຸກຢ່າງຄືເຄີຍເວົ້າມາ ມີກົກມີຫຼັກ ເປັນຈຸດເຕົ້າລວມຈິດໃຈຂອງລູກເຕົ້າລູກຫຼານ. ບໍ່ເປັນວຽກຫຍັງກະຖືວ່າຍັງຢູ່ເປັນຫຼັກໃຫ້ລູກໃຫ້ຫຼານແຫຼະ ຖືວ່າເປັນຈຸດໜຶ່ງທີ່ເປັນບ່ອນເຕົ້າໂຮມ. ແມ່ນ. ຄວາມສາມັກຄີ ຄັນວ່າແນວໜຶ່ງກະໄດ້ລູກຫຼານ ລູກເຕົ້າລູກຫຼານ ມັນມີຈຸດ ຖ້າວ່າບໍ່ມີກົກມີຫຼັກແລ້ວກະຍາກ ເວລາເຮົາຊິໄປພົບໄປຫາ ດຽວມັນເປັນຄອບຄົວໃຜມັນໄປແລ້ວຫັ້ນນະ. ອັນນີ້ກໍແມ່ນຄວາມຈິງເລີຍພີ່ນ້ອງ ຄືບ່າວຕຽງແຕ່ກ່ອນນີ້ມີພໍ່ເຖົ້າແມ່ເຖົ້າໃຫຍ່ເນາະ ພໍ່ແມ່ຂອງແມ່ຫັ້ນນະ ເພິ່ນເສຍໄປເບິດ ແລ້ວກະຍາກທີ່ຈະ ລູກຫຼານທີ່ຈະໄດ້ກັບເມືອທຸກປີເນາະ ທຸກປີ ຖ້າວ່າຍັງມີຜູ້ເຖົ້າຢູ່ກະ ອັນໜຶ່ງກໍຄືສົງການ ທີ່ຕ້ອງເມືອເຮັດມັດແຂນ ນ້ອຍຫຼືໃຫຍ່ກະ ມັນກະເປັນຈຸດເຕົ້າໂຮມຂອງລູກຫຼານ ກໍຄືພວກເຮົາທັງຄອບຄົວທັງເມຍນີ້ແຫຼະພີ່ນ້ອງ ກະຍັງພໍເທົ່ານີ້ ເຖິງຊິຢູ່ໄປຢູ່ບ່ອນອື່ນບ່ອນໃດກໍຢ່າເນາະ ອັນນີ້ຄືເຮືອນກົກເຮືອນເຄົ້າ ເຮືອນຫຼັກ ມາກຫົວໃຈຫຼັກຂອງລູກຫຼານ ກໍໄດ້ກັບມາເຮັດຮີດເຮັດຄອງ ກໍຄືມາຈຸດນີ້ແຫຼະ ບ້ານໜອງປອງ. ອັນນີ້ກໍຂໍໃຫ້ພໍ່ເຖົ້າ ໃຫ້ສຸຂະພາບແຂງແຮງແບບຊີ້ຕະຫຼອດໄປ ຢູ່ກັບລູກກັບຫຼານແບບຊີ້ຄືສຸດຍອດນະ ສຸດຍອດລະ ປາບປື້ມລະ ກັບພໍ່ເຖົ້າ. ດີໃຈວ່າແຕ່ລະປີລູກເຕົ້າລູກຫຼານກໍບໍ່ໄດ້ປະໄດ້ຖິ້ມ ເຂົາກໍມາສົ່ງມາບໍ່ ຂວັນນີ້ກໍຖືວ່າຜູ້ເຖົ້າແຫຼະສຸດເລີຍໄດ໋ ຄວາມດີໃຈ ເຮົາບໍ່ມີຫຍັງແລ້ວ ຄວາມຫວັງອັນອື່ນຫັ້ນນະ ຢູ່ກັບລູກກັບຫຼານ ທີ່ວ່າຄັນລູກເຕົ້າຍັງຮັກຍັງແພງ ຍັງນັບຖື ເບິ່ງແຍງນັບຖືລະ ຖືວ່າສຸດຍອດຄວາມດີໃຈ. ຢາກໃຫ້ອັນນ່າ ລູກຫຼານທຸກຄົນພີ່ນ້ອງທີ່ວ່າໄດ້ເບິ່ງຄລິບບ່າວຕຽງເນາະ ກໍຢາກໃຫ້ຢ່າສຸຄິດວ່າປີໜ້າ ປີໜ້າກ່ອນ ເພາະວ່າຄຳວ່າມື້ອື່ນນີ້ ມັນບໍ່ຮູ້ຊິມີຫຼືບໍ່ມີສຳລັບຊີວິດຄົນເຮົາເນາະພໍ່ເນາະ. ແມ່ນແຫຼະ. ຄືບູຮານເພິ່ນວ່າແຫຼະ ຕື່ນເຊົ້າມາເຫັນໜ້າຈັ່ງວ່າຫຍັງ. ຖ້າວ່າເຮົາພໍເຮັດໄດ້ ພໍສະຫຼະໄດ້ ຢາກໃຫ້ ອັນນີ້ ຢາກໃຫ້ກັບ ອັນນີ້ແຫຼະມັນເປັນລັກສະນະ ສັນຍະລັກອັນໜຶ່ງ ຕໍ່ໄປຫາລູກຫາຫຼານ ຕໍ່ສືບທອດໄປຫັ້ນນະ. ຄັນເຮົາເປັນພໍ່ຄົນແລ້ວ ເບິ່ງແຍງຜູ້ເຖົ້າຜູ້ແກ່ໄປ ລູກເຕົ້າເຮົາກໍຊິ ຊິເບິ່ງເຮົາ ເບິ່ງເຮົານຳ ນຳເຮົາໄປຫັ້ນນະ ສິ່ງທີ່ດີໆຫັ້ນນະ. ນີ້ກໍເປັນສິ່ງໜຶ່ງທີ່ດີທີ່ສຸດສຳລັບສັນຍະລັກຄົນລາວເຮົາ. ໂດຍ ບ່າວຕຽງໃນນາມລູກຫຼານເນາະ ກະຊິຝາກເຖິງ ເວົ້າເລື່ອງລູກຫຼານຊະເນາະ ຊິບໍ່ເວົ້າເລື່ອງຜູ້ເຖົ້າ. ສຳລັບລູກຫຼານແລ້ວຫັ້ນນະ ພໍ່ແມ່ຊິຜິດໃຈກັນສ່ຳໃດກໍຕາມ ຫຼືວ່າຊິບໍ່ຖືກບໍ່ຕ້ອງສ່ຳໃດກໍຕາມເນາະ ຢ່າງນ້ອຍກໍເປັນກົກເປັນເຄົ້າ ເປັນຜູ້ລ້ຽງດູເຮົາມາ ແລະ ຢາກໃຫ້ເຄົາລົບ ແລະ ນັບຖື ບໍ່ແມ່ນແຕ່ໃນມື້ດຽວ ໃນມື້ທີ່ເຮົາຢາກໄປເທົ່ານັ້ນເນາະ ຢາກໃຫ້ນັບຖືທຸກມື້ຫັ້ນແຫຼະ ແຕ່ວ່າໃຫ້ຄວາມສຳຄັນໃນມື້ທີ່ວ່າເຮົາສະຫຼະວ່າງວຽກ ຄືສົງການ ຄືຮີດຄອງລາວເຮົາເນາະພໍ່ເນາະ ກໍຄືມື້ສົງການເຮົາກໍຕ້ອງ ລູກຫຼານຕ້ອງເຕົ້າໂຮມກັນ. ປີໜຶ່ງກໍມີເທື່ອໜຶ່ງ. ຄືບ່າວຕຽງນີ້ພໍ່ແມ່ບໍ່ມີແລ້ວເນາະ ເຫຼືອແຕ່ພໍ່ເຖົ້າ ຍັງເຫຼືອແຕ່ ຄັນຊິເວົ້າເຫຼືອແຕ່ແກ່ນດຽວ ຄືບ່າວຕຽງຊິໃຫ້ເຮັດໃຫ້ດີທີ່ສຸດເນາະ ກັບເມຍເຄີຍເວົ້າກັນວ່າ ພໍ່ເຈົ້າຄືພໍ່ຂ້ອຍ ແຕ່ເຮົາຊິເຮັດໃຫ້ດີທີ່ສຸດ ສຳລັບຄົນອື່ນເຮົາກໍຍັງໄປເຮັດດີເດ້ ແລະ ອັນນີ້ແຫຼະແມ່ນພໍ່ແມ່ເຮົາ ແລະ ເປັນຫຍັງເຮົາຊິບໍ່ເຮັດເຕັມທີ່ຫັ້ນນະເນາະ. ອັນນີ້ກໍຄືຝາກເຖິງລູກຫຼານວ່າໃຫ້ຄວາມສຳຄັນກັບເພິ່ນ ເພາະວ່າສະພາບຈິດໃຈພໍ່ແມ່ ຖ້າວ່າເຮົາປະລະໄປແລ້ວ ເພິ່ນກະ ຄວາມຮູ້ສຶກເນາະພໍ່ເນາະ ມັນກະຊິເປັນອີກແບບໜຶ່ງແຫຼະ. ສຳລັບອັນຜູ້ເຖົ້າຜູ້ແກ່ຄືກັນເນາະ ອັນນີ້ກະໃຫ້ພໍ່ເຖົ້າເປັນຜູ້ຝາກ ແຕ່ວ່າ ເຮັດແນວໃດຈັ່ງໃຫ້ລູກຫຼານມາເຄົາລົບນັບຖື ແລ້ວກໍເຕົ້າໂຮມກັນແບບນີ້ເນາະ ເພາະວ່າບາງຄົນນີ້ບໍ່ແມ່ນວ່າໃດ ລູກຫຼານກໍປະ ຫຼືອີ່ຫຍັງນີ້ ມັນກໍຊິມີເຫດຜົນຂອງມັນຫັ້ນລະ. ອັນນີ້ກໍຝາກອັນພໍ່ເຖົ້າອະທິບາຍໃຫ້ຟັງໜ້ອຍໜຶ່ງ. ນັ້ນແຫຼະ ຈັ່ງວ່າອັນນີ້ກໍເປັນການດີອັນໜຶ່ງ ທີ່ວ່າເຮົາຜູ້ທີ່ຍັງ ຄັນວ່າແນວໜຶ່ງກໍຄວາມເຊື່ອ ຄວາມນັບຖື ຄວາມຮັກແພງຫັ້ນນະ ໃຫ້ມັນສະແດງອອກເຖິງຈິດໃຈ ຢາກໃຫ້ລູກຫຼານຜູ້ທີ່ຍັງໜຸ່ມຍັງນ້ອຍໃຫຍ່ຂຶ້ນມາ ກໍຢາກໃຫ້ສືບທອດສິ່ງດີໆໄປກັບພໍ່ກັບແມ່ ກັບປູ່ກັບຍ່າເນາະ ພໍ່ເຖົ້າແມ່ເຖົ້າ ບໍ່ວ່າແຕ່ລູກຫຼານຊັ້ນຄົນໃດ ສືບທອດຕໍ່ໄປ ຢາກໃຫ້ນຳສິ່ງດີໆນີ້ໄປ ເພາະວ່າຄືເວົ້າມາເບື້ອງຕົ້ນຫັ້ນລະ ຄວາມດີໃຈ ຄວາມພໍໃຈຂອງຄົນເຖົ້າຫັ້ນນະ ຖ້າວ່າລູກຫຼານຍັງເບິ່ງແຍງ ຍັງຮັກ ຍັງແພງແລ້ວ ຖືວ່າບໍ່ມີຫຍັງແລ້ວອັນອື່ນ ຄວາມຄຶດ ຄວາມຫວັງ ຄວາມພໍໃຈ ຖືວ່າກະສຸດຢູ່ບ່ອນນີ້ແຫຼະ ຄວາມຢາກໄດ້ ຢາກດີ ຢາກຮັ່ງ ຢາກມີ ມັນໝົດແລ້ວ ຜ່ານໄປແລ້ວ ຍັງເຫຼືອແຕ່ຊີວິດຕອນທ້າຍໆນີ້ ກະຖ້າວ່າຮູ້ສຶກວ່າລູກເຕົ້າລູກຫຼານທຸກຄົນ ໂອ້ ຍັງຮັກຍັງແພງ ຍັງເບິ່ງຍັງແຍງ ກະຖືວ່າສຸດໃຈ ສຸດຍອດແຫຼະເນາະ. ອັນນີ້ຝາກຝັງໃຫ້ລູກຫຼານລຸ້ນຫຼັງໆ ກະໃຫ້ຄຶດນຳກັນຕື່ມເນາະ ເບິ່ງແຍງດູແລພໍ່ແມ່ໃຫ້ດີທີ່ສຸດ ເບິ່ງແຍງໃຫ້ດີ. ເອົາ ພີ່ນ້ອງເອີຍ ດຽວເຮົາກະ ດຽວກະກຽມຮີດຄອງ ກະກຽມງານນີ້ກະລໍເບິ່ງວ່າ ທີ່ຈິງຍັງມີອີກຂ່າວດີຕົວໜຶ່ງອີກ ແຕ່ວ່າເອົາໄວ້ ດຽວປິດໄວ້ກ່ອນ ຕໍ່ໄປ ເອົາໄວ້ປິດໄວ້ກ່ອນເນາະ ດຽວເຮົາມັດແຂນແລ້ວຈັ່ງຊິໃຫ້ ຊິຖາມເພິ່ນເນາະ. ເອົາ ດຽວລໍຕິດຕາມພີ່ນ້ອງ ຝາກນຳ ນີ້ ພໍ່ກຳລັງແຕ່ງຢູ່ຄົວກິນຢູ່. ຈັງຫວະຍາມໃດ ຈັ່ງວ່າມາສ້າງສາພາວະນະ ຄອບຄົວມາສ້າງນີ້ແລ້ວ ຈັ່ງວ່າດຽວນີ້ແລ້ວກໍບໍ່ມີສິ່ງຫຍັງໃດຫາ ບໍ່ມາຫຍັງໃດຊອກ ຈັ່ງວ່າມີພາເຂົາເດີ ຈັ່ງວ່າດຽວນີ້ແລ້ວກໍໄດ້ມາສ້າງເຖົ້າເພື່ອນເຮົາປາຍາໄດ້ຢູ່ ມາສ້າງເຖົ້າໂທຍເຮົາຕຸ້ງຍາເຊົາ ຈັ່ງວ່າເພື່ອນບໍ່ພໍໄດ້ມານັ່ງແຈງຈາກ ເພື່ອນບໍ່ກວ້າງໄດ້ນັ່ງແຈງກິນ ແລ້ວຈັ່ງວ່າມືເບິ່ງຊ້າຍຊິໄດ້ມາຈົກແອວເຂົານາ ຈັ່ງວ່າມືເບິ່ງຂວາໄດ້ມາຈົກແອວເຂົາໄຮ່ ເຂົາຕ້ອງໄດ້ເຮົາໄມ້ເຮົາຫ້ອງ ແລ້ວຈັ່ງໄດ້ມາກິນມາໝາກມາປາກມາຫົວ ຈັ່ງວ່າກີຫືຕ້ອງເຫຼືອ ກີຫືເສຍຕ້ອງກວ້າງ ແລ້ວຈັ່ງວ່າດຽວນີ້ແລ້ວກໍກີເຫຼືອຫືມີກູຢູ່ ຫືມີບຸນມີຄຸນ ຈັ່ງວ່າເຮົາໜຶ່ງຕາມຕາເຮົາຫຼານນາງສວງ ຈັ່ງວ່າດຽວນີ້ແລ້ວກໍຄືໜຶ່ງຕາຍໄປຢູ່ ຈັ່ງວ່າດຽວນີ້ແລ້ວກໍຍັງໄດ້ ຈັ່ງວ່າຂຶ້ນເຮືອນຫາຊານ ມາເຮືອນຫາຊານນີ້ແຫຼະ ຈັ່ງວ່າເຈີຫຼັກປາໜຶ່ງຍັງກູ ເຈີຫູປາໜຶ່ງຍັງຄົນ ຈັ່ງວ່າເທື່ອນີ້ແລ້ວກໍແມ່ນເລີຍໄປໄດ້ຈ້ຳໄດ້ມາແຕ່ງໄດ້ຈ້ຳເກົ່າເລີຍໄປໄດ້ຂີ່ໄດ້ມາແຕ່ງໄດ້ຂີ່ປາຂີ່ເກີນກາຕາງນີ້ເຂົາດອນໄປປາກໄວ້ແຟນ ຈັ່ງວ່າແມ່ເຂົາລົງກອງທີ່ລົງນ້ຳແລ້ວ ຈັ່ງວ່າເທື່ອນີ້ແລ້ວກໍກີຫືອື່ນເອົາເມືອກີຫືເທື່ອຕ້ອງຟັງ ຈັ່ງວ່າຍາໄດ້ແກ້ກັບຂອງກູຍາຈີວ່າບໍ່ຮູ້ ຈັ່ງວ່າເພິ່ນເຈົ້າຄືຫຼານ ຈັ່ງວ່າລູກຊາຍປາຈູນນັ້ນແຫຼະ ຈັ່ງວ່າຫາເງິນຫາຄຳ ຈັ່ງວ່າປາຕັ້ງເຕີໄດ້ເຫຼືອ ປາຕັ້ງເລີເດເດເດໄດ້ຫາມາເຮືອນ ຈັ່ງວ່າເງິນກີບໄຫຼມາ ເງິນໂດລາໄຫຼເຮົາ ເງິນຄຳແກ້ວໄຫຼຫຼັ່ງມາເຮືອນ ຢ່າທຸກເລີຍ ສະຢາຢ່າຫາຍ ສານສະແນວ ຈັ່ງວ່າເຮືອໄດ້ຕອນນີ້ມີແຕ່ອັນຫັງ ຈັ່ງວ່າດຽວນີ້ແລ້ວກໍເຮືອມີ ຈັ່ງວ່າມີເງິນເປັນລຳ ມີຄຳເປັນແກ້ວ ຈັ່ງວ່າຕົວໜັກ ຈັ່ງວ່າມີລູກຜູ້ໃດກິນໄດ້ ມີລູກແກ້ວມືຕາບາມີ ມີລົດເມ ຈັ່ງວ່າໜ້າເຮືອເພິ່ນໄດ້ອີ່ມກິນບໍ່ໄດ້ເພິ່ງ ຈັ່ງວ່າຄືລູກຄືເຕົ້າ ຄືລູກຄືຫຼານ ຈັກໄປຫັ້ນແຫຼະ. ເອົາ ພີ່ນ້ອງ ນີ້ກະອ້າຍນ້ອງປ້ອງປາຍກໍມາຫຼາຍແລ້ວເນາະ. ຂອບໃຈລູກຫຼານ ກາຍປ້າວາງມາ. ມາ ສົບເຮຍກໍມາເບິດລະ ພີ່ນ້ອງ ທາງສົບເຮຍ ນ້ຳນຽນ ມາຮອດ. ມາຫຼາຍແລ້ວເນາະ ຄົນກໍມາຫຼາຍ. ໂອ້ ທາງວຽງຈັນກໍມາແລ້ວເຮີ້ຍ. ທາງນະຄອນຫຼວງວຽງຈັນ ນະຄອນຫຼວງວຽງຈັນມາໄກຂະໜາດ ເພື່ອຊິຮອດມາເຖິງໃຫ້ຫຼັກ 20 ເປັນທຳມະດາເດີ. ນ້ຳມັນແພງປານນີ້ກໍຍັງມາຮອດເນາະ. ນະຄອນຫຼວງວຽງຈັນມາຮອດແລ້ວ. ອ້າຍນ້ອງປ້ອງປາຍມາເບິດ ພີ່ນ້ອງ ມາເບິດ ມາເບິດເລີຍ. ເຫັນກັນຄົບໜ້າຄົບຕາກັນໃນງານມື້ນີ້. ຄວາມຮັກຄວາມແພງເບິດຊີ້ແລ້ວພີ່ນ້ອງເອີຍ ຢູ່ໄກຢູ່ໄກກະໄດ້ໄປມາຫາສູ່ກັນ. ຮອດຍາມຮອດວຽກຮອດງານແລ້ວ ບໍ່ໄດ້ຕິດວ່ານ້ຳມູກນ້ຳມັນລາຄາຊິຂຶ້ນຊິລົງສ່ຳໃດ ບໍ່ກ່ຽວເລີຍເນາະ ເພິ່ນກະມາຫາກັນເບິດຊີ້. ຫາເຄື່ອງຫາຂອງຢູ່ກຸງລະ ຢູ່ຫົວພູນາກາຍ ແລ້ວກໍເຮີໄດ້ ອັນນີ້ມີແຕ່ອາຫານ ເຮີໄດ້ມີແຕ່ຕັກບາດຢູ່ຕາມນາ ຕັກບາດຢູ່ແມ່ ອະໄລສັກຢ່າງບໍ່ຂາດເລີຍ ສະອາດສະແນວ ເຮີໄດ້ເຈົ້າມີເງິນເປັນລ້ານ ມີຄຳເປັນແກ້ວ ຄ້າຂາຍ ຈັ່ງວ່າປະຕັງເຮືອໄດ້ເຮືອ ຈັ່ງວ່າປະຕັງເຮືອໄດ້ເອໄດ້ເປໄດ້ຫາປາເຮືອນໄດ້ ຈັ່ງວ່າປະຄ້າເມືອງຫວຽດເມືອງລາວ ປະຄ້າເມືອງໄທນີ້ເອງ ຈັ່ງວ່າມືໂຕຫຼັງ ຈັ່ງວ່າມີລູກຄົນໃດປີໃດ ມີລູກແກ້ວ ມີນາມາຫື ມີລູກນີ້ ເພິ່ນນາກໍໄດ້ອິນທີ ກໍໄດ້ເພິ່ງໄດ້ຫາຢູ່ດີຢູ່ແຂກ ພະເຈົ້າຢູ່ເທົ່າຜູ້ແຂກ ປະຕິປະໂພຕໍ່ ມຸງແມ່ແປຕົວນະບາດນີ້. ມາຂໍກິນເບຍໃນໂຕະນີ້ ໝົດແລ້ວເດ້ນີ້ເດ້. ເຮີ້ຍ ໂອ້ ກໍທາງລຸງເຮົາກະ ໝົດແລ້ວ ໄດ້ເວລາແລ້ວເດ້ເນາະລຸງ ໄດ້ເວລາເຢັນແລ້ວບາດນີ້. ມາ ນີ້ແຫຼະລຸງ ອັນນັ້ນລະນ້ອງເຂີຍ. ນ້ອງ ໂດຍ ໂດຍ ເຖົ້າເຈົ້າ ໄອ້ນ້ອງກັນເບິດເດ້ ມາຄົບໜ້າຄົບຕາກັນເບິດນີ້ ຂອບມົກຂອບໃຈ. ຄັນບໍ່ມີງານແບບຊີ້ກໍຊິບໍ່ໄດ້ຮູ້ຈັກດຽວເດ້. ບາງເທື່ອໄອ້ນ້ອງຫຼາຍຄົນແຫຼະ ຮູ້ເຮົາ ຮູ້ເຮົາຢູ່. ນ້ອຍລະນີ້ລຸງ ລຸງ ກຽດກໍເຮົາເອັນລຸງເນາະ ຈະຫາຕັດຜົມມາເອັນລຸງ ກຽດ ບໍ່ໄດ້ເລີຍເນາະ. ເຫັນບໍ່ ເພງເພິ່ນວ່າຮ້ອງອ້າຍຮ້ອງພີ່ຫັ້ນນະ ຄຳດີໆ ຮ້ອງເຮຍຮ້ອງປາໄດ້ຊັ້ນນະ. ເອົາ ຫັນແຮງ ຫັນແຮງ ຫັນແຮງທຸກຄົນ. ເອົາ ໂອ້ ລຸງກໍຍັງກຽດກໍ ພີ່ນ້ອງເອີຍ ເບິດນີ້ ພີ່ນ້ອງປ້ອງປາຍມາ ມີງານແບບຊີ້ລະ ຈັ່ງໄດ້ຄົບໜ້າຄົບຕາອ້າຍນ້ອງເນາະ. ຄັນບໍ່ມີງານແບບຊີ້ນີ້ກະຍາກລະທີ່ອ້າຍນ້ອງຈະໄດ້ມາເຕົ້າມາໂຮມກັນ. ມາແລ້ວຈະເຄີຍຫຼິ້ນຢູ່ກັນນອກນີ້ມາ.